ໃນປັດຈຸບັນ ສປປ ລາວ ມີການສ້າງສູນບຳບັດ ແລະ ກະຟື້ນຟູສະພາບຈິດຂອງຜູ້ຕິດຢາເສບຕິດເພີ່ມຂຶ້ນຢູ່ທີ່ແຂວງວຽງຈັນເນາະ, ເພາະວ່າມັນມີໂອກາດທີ່ຜູ້ຕິດຢາມັນຈະໄດ້ເຂົ້າມາໃຊ້ບໍລິການເພີ່ມຂຶ້ນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການສ້າງສູນບຳບັດ ແລະ ກະຟື້ນຟູສະພາບຈິດຂອງຜູ້ຕິດຢາເສບຕິດຢູ່ທີ່ແຂວງວຽງຈັນເນາະ, ເພາະວ່າມັນມີແນວໂນ້ມຢ່າງເຫັນໄດ້ຊັດເຈນວ່າ ໃນສັງຄົມເຮົານີ້ມັນຈະມີຜູ້ທີ່ວ່າຈະເຂົ້າໄປໃຊ້ບໍລິການສູນບຳບັດນີ້ເພີ່ມຂຶ້ນ ເນື່ອງຈາກສະພາບຂອງການລະບາດຂອງຢາເສບຕິດໃນສັງຄົມໃນປັດຈຸບັນນີ້ ຄ່ອນຂ້າງທີ່ຈະເປັນເລື່ອງໃຫຍ່ເນາະ ໃນສັງຄົມລາວໃນປັດຈຸບັນ. ດຽວເຮົາຈະອ່ານເນື້ອໃນຂ່າວກ່ອນ ແລ້ວຈັ່ງຄ່ອຍມາລົມກັນເພີ່ມເຕີມເນາະ. ເນື້ອໃນຂ່າວເຮົາໄດ້ມາຈາກເພຈຄວາມສະຫງົບ ກໍຄືເພຈຂອງເຈົ້າໜ້າທີ່. ພົນໂທ ຄຳກິ່ງ ຜຸຍລາມະນີວົງ ກວດກາຄວາມຄືບໜ້າຂອງໂຄງການກໍ່ສ້າງສູນບຳບັດ ແລະ ກະປິ່ນປົວຟື້ນຟູສະພາບຜູ້ຕິດຢາເສບຕິດເນາະ. ໃນວັນທີ 21 ພຶດສະພາ ປີ 2025 ພົນໂທ ຄຳກິ່ງ ຜຸຍລາມະນີວົງ ຮອງລັດຖະມົນຕີກະຊວງ ປກສ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາຄວາມຄືບໜ້າໃນການຈັດຕັ້ງປະຕິບັດການກໍ່ສ້າງສູນບຳບັດປິ່ນປົວ ແລະ ກະຟື້ນຟູສຸຂະພາບຜູ້ຕິດຢາເສບຕິດ ຢູ່ບ້ານຫ້ວຍທົນ ເມືອງໂພນໂຮງ ແຂວງວຽງຈັນ ໂດຍການຕ້ອນຮັບຂອງທ່ານ ພົນຈັດຕະວາ ສຸນທອນ ລາຊະສົມບັດ ຮອງຫົວໜ້າກົມໃຫຍ່ພະລາທິການ ປກສ, ມີບັນດາຄະນະຮັບຜິດຊອບໂຄງການ ແລະ ກະພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພັນໂທ ຫງວຽນ ເທເຟືອງ ຮອງພະແນກຄຸ້ມຄອງການກໍ່ສ້າງ ໄດ້ລາຍງານຄວາມຄືບໜ້າຂອງໂຄງການຈັດຕັ້ງປະຕິບັດບັນດາໜ້າວຽກໃນໂຄງການກໍ່ສ້າງ ໃຫ້ທ່ານຮອງລັດຖະມົນຕີໄດ້ຮັບຊາບວ່າ ໂຄງການກໍ່ສ້າງສູນບຳບັດປິ່ນປົວ ແລະ ກະຟື້ນຟູສະພາບຈິດຂອງຜູ້ຕິດຢາເສບຕິດ ມີເນື້ອທີ່ທັງໝົດຢູ່ທີ່ 23.3 ເຮັກຕາ, ຕັ້ງຢູ່ຫຼັກ 62 ບ້ານຫ້ວຍທົນ ເມືອງໂພນໂຮງ ແຂວງວຽງຈັນ. ມູນຄ່າຂອງການກໍ່ສ້າງ 247 ຕື້ດົງຫວຽດນາມ, ເຊິ່ງແມ່ນທຶນຊ່ວຍເຫຼືອຂອງລັດຖະບານ ສສ ຫວຽດນາມ. ບໍລິສັດ ຊົງດາ ເຊເວັນ ເປັນຜູ້ຮັບເໝົາກໍ່ສ້າງໂຄງການດັ່ງກ່າວ. ໄລຍະຈັດຕັ້ງປະຕິບັດກໍຄື 12 ເດືອນ ຫຼືວ່າ 1 ປີ. ເລີ່ມລົງມືຈັດຕັ້ງປະຕິບັດມາຕັ້ງແຕ່ວັນທີ 12 ກໍລະກົດ ປີ 2024 ທີ່ຜ່ານມາ, ແບ່ງອອກເປັນເຈັດເຂດຄື ເຂດການຄຸ້ມຄອງບໍລິຫານ, ເຂດປິ່ນປົວ ແລະ ກະເຂດຟື້ນຟູສຸຂະພາບ, ເຂດຢ້ຽມຍາດ ແລະ ກະຕ້ອນຮັບ, ເຂດອາຄານສະໂມສອນປະຊຸມສຶກສາອົບຮົມ, ເຂດຄຸ້ມຄອງຜູ້ຕິດຢາເສບຕິດ, ເຂດຝຶກສອນວິຊາຊີບ ແລະ ກະເຂດເກັບມ້ຽນຂີ້ເຫຍື້ອ. ມາຮອດວັນທີ 5 ພຶດສະພາ ປີ 2025 ທາງບໍລິສັດຮັບເໝົາກໍ່ສ້າງໄດ້ລົງມືຈັດຕັ້ງປະຕິບັດກິດຈະກຳກໍ່ສ້າງ 17 ອາຄານ ແລະ ກະກິດຈະກຳອື່ນໆ ເປັນຕົ້ນແມ່ນ ອາຄານຢ້ຽມຍາດ ແລະ ຕ້ອນຮັບ, ອາຄານປິ່ນປົວ ແລະ ຟື້ນຟູສຸຂະພາບສອງຊັ້ນ, ອາຄານບ່ອນປະຈຳການຂອງພະນັກງານສອງຊັ້ນ, ເຮືອນຄົວກິນ ແລະ ກະບ່ອນກິນເຂົ້າຂອງພະນັກງານ ແລະ ກະອາຄານເຮືອນນອນຂອງຜູ້ຕິດຢາເສບຕິດສາມຊັ້ນ ຫົກຫຼັງ, ອາຄານສະໂມສອນປະຊຸມ, ອາຄານດຳລົງຊີວິດລວມໝູ່, ອາຄານເຮືອນຄົວ ແລະ ກະບ່ອນກິນເຂົ້າຜູ້ຕິດຢາເສບຕິດ, ອາຄານສອນວິຊາຊີບສອງຫຼັງ, ອາຄານຫ້ອງການເຮັດວຽກສອງຊັ້ນ, ອາຄານສຶກສາອົບຮົມ ແລະ ກໍ່ສ້າງລະບົບອ່າງນ້ຳ, ລະບົບກັ່ນຕອງນ້ຳສະອາດ, ກໍ່ສ້າງກັນເຈື່ອນ, ກໍ່ສ້າງກຳແພງອ້ອມຮອບໃນເຂດ ແລະ ກະບັນດາກິດຈະກຳກໍ່ສ້າງພາຍນອກອື່ນໆ. ມາຮອດປັດຈຸບັນ, ໂຄງການດັ່ງກ່າວມີຄວາມຄືບໜ້າສຳເລັດໄປແລ້ວ 72.65 ເປີເຊັນ. ໂອກາດນີ້, ພົນໂທ ຄຳກິ່ງ ຜຸຍລາມະນີວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄະນະຮັບຜິດຊອບ ແລະ ກະບໍລິສັດ ຊົງດາ ເຊເວັນ ທີ່ໄດ້ເອົາໃຈໃສ່ໃນການກໍ່ສ້າງ, ເຖິງແມ່ນວ່າບາງໄລຍະຈະພົບຄວາມຫຍຸ້ງຍາກກັບສະພາບອາກາດເນາະ ບໍ່ເອື້ອອຳນວຍກໍຕາມ, ແຕ່ວ່າຄະນະຮັບຜິດຊອບໂຄງການທັງສອງຝ່າຍໄດ້ມີການປະສານສົມທົບສຸມທຸກກຳລັງ, ເປັນຕົ້ນກໍແມ່ນເພີ່ມກຳລັງແຮງງານ, ວັດສະດຸໃນການກໍ່ສ້າງລົງໃສ່ໜ້າວຽກ, ເຮັດໃຫ້ການກໍ່ສ້າງດັ່ງກ່າວສຳເລັດຕາມຄາດໝາຍເນາະ, ເຊິ່ງວ່າໃນປັດຈຸບັນກະໄດ້ຫຼາຍລະ, ໃກ້ຊິສຳເລັດ 100 ເປີເຊັນແລ້ວເນາະ, ກະຄືໂຄງການກໍ່ສ້າງເລື່ອງຂອງສູນບຳບັດ ແລະ ກະຟື້ນຟູສະພາບຈິດເນາະ ຂອງຜູ້ທີ່ວ່າຕິດຢາເສບຕິດເນາະ. ອັນນີ້ກະຄືມັນເປັນສະຖານທີ່ທີ່ມັນຈະໄດ້ໃຊ້ຢ່າງແນ່ນອນໃນອະນາຄົດເນາະ, ເພາະວ່າເຮົາເບິ່ງຈາກສະພາບຕົວຈິງໃນສັງຄົມໃນປັດຈຸບັນນີ້ ມັນມີແນວໂນ້ມຫຼາຍເນາະ, ສະຖານບຳບັດຢາເສບຕິດ ແລ້ວກະຕ້ອງໄດ້ສ້າງໄວ້ເອົາຫຼາຍໜ້ອຍໜຶ່ງເນາະ. ຄັນເຮົາເບິ່ງຈາກສະພາບປັດຈຸບັນນີ້ ກໍຕ້ອງໄດ້ສ້າງໄວ້ເອົາຫຼາຍໜ້ອຍໜຶ່ງ ເພາະວ່າມັນມີແນວໂນ້ມທີ່ຈະໃຊ້ຫຼາຍໃນອະນາຄົດອັນມໍ່ໆເນາະ, ບໍ່ຕ້ອງເວົ້າໄກເລີຍ ກໍຄືອັນມໍ່ໆນີ້ແຫຼະ, ອະນາຄົດມໍ່ໆນີ້ຈະໄດ້ໃຊ້ຢ່າງແນ່ນອນ. ເບິ່ງຈາກສະພາບການລະບາດຂອງຢາເສບຕິດໃນກຸ່ມໄວລຸ້ນໃນປັດຈຸບັນໃນຕອນນີ້ ຄ່ອນຂ້າງທີ່ຈະຮຸນແຮງຫຼາຍ ແລະ ການລະບາດກັນຄ່ອນຂ້າງທີ່ຈະໄວ ເພາະວ່າມັນເຮັດເປັນຂະບວນການເນາະ, ມີການເສບຢາເສບຕິດລົງຕາມສື່ຕ່າງໆ, ມັນເກີດການຮຽນແບບກັນ ຈຶ່ງເຮັດໃຫ້ການເສບຢານີ້ມັນກະຈາຍເປັນວົງກວ້າງຫຼາຍກວ່າເມື່ອກ່ອນເນາະ. ອີກບໍ່ນານຄາດ ດວ່າຈະມີຜູ້ຕ້ອງໄດ້ເຂົ້າມາໃຊ້ສະຖານບຳບັດນີ້ຢ່າງແນ່ນອນເນາະ, ກໍຄືຈະມີຜູ້ເຂົ້າມາໃຊ້ໃນການບຳບັດນີ້ຈຳນວນຫຼາຍຢ່າງແນ່ນອນ, ເພາະວ່າໃນປັດຈຸບັນນີ້ເສບຢາກັນເກືອນເນາະ. ສະນັ້ນແນ່ນອນໃນອະນາຄົດອັນຈໍນີ້ກໍຈະມີບັນຫາເລື່ອງຂອງສຸຂະພາບຈິດໃຈ ຫຼືວ່າເລື່ອງຂອງພັດທະນາການຂອງສະໝອງຢ່າງແນ່ນອນເນາະ. ອີກໜຶ່ງຢ່າງທີ່ຄວນສ້າງເພີ່ມແນ່ນອນກໍຄືເລື່ອງຂອງບຸກຄະລາກອນເນາະ, ອັນນີ້ເປັນສິ່ງທີ່ຕ້ອງໄດ້ໃສ່ໃຈໜ້ອຍໜຶ່ງ ກໍຄືເລື່ອງຂອງການສ້າງບຸກຄະລາກອນໃນເລື່ອງຂອງການແພດ ໃນສະເພາະດ້ານຂອງຈິດຕະເວດເນາະ, ກໍຄືຕ້ອງໄດ້ສ້າງເພີ່ມໄວ້ກ່ອນເນາະ, ບຸກຄະລາກອນກ່ຽວຂ້ອງກັບເລື່ອງຂອງຈິດຕະເວດເນາະ ຫຼືວ່າບັນຫາທາງຈິດຕ່າງໆເນາະ, ເພາະວ່າໃນແຕ່ລະໂຮງໝໍເຂົາເຈົ້າກໍມີຢູ່ແລ້ວ ແຕ່ວ່າມັນອາດຈະບໍ່ພໍສຳລັບໃນອະນາຄົດ, ເພາະວ່າໃນປັດຈຸບັນເຮົາເບິ່ງຈາກແນວໂນ້ມຂອງສັງຄົມ ຈາກການເສບຢາ ການເຂົ້າມົ້ວສຸມກັບຢາເສບຕິດແບບນີ້ ແນ່ນອນມັນຈະມີຜົນກັບສະໝອງໃນອະນາຄົດເນາະ. ເຊື່ອວ່າອີກບໍ່ນານຄົນໄຂ້ທາງຈິດຕະເວດນີ້ມັນຈະເພີ່ມຂຶ້ນ ຈາກບັນຫາຂອງການລະບາດຂອງຢາເສບຕິດໃນປັດຈຸບັນເນາະ. ພວກກະທ່ອມເລີ່ມຕົ້ນກໍຄືຕັ້ງແຕ່ 12 13 ປີ, ພວກຄໍລາເຈນເນາະ ມີເງິນຂຶ້ນມາໜ້ອຍໜຶ່ງກໍຈະກິນຄໍລາເຈນ, ແມ້ແຕ່ພະນັກງານເນາະ ພະນັກງານທີ່ວ່າເປັນຊາວໜຸ່ມນີ້ກະພາກັນກິນຄໍລາເຈນເປັນເລື່ອງປົກກະຕິຢູ່ແລ້ວເນາະ. ສະນັ້ນຈະເຮັດໃຫ້ມັນມີບັນຫາເລື່ອງບັນຫາທີ່ມາຈາກຢາເສບຕິດນີ້ຢ່າງແນ່ນອນ, ເພາະວ່າຮ້ອຍທັງຮ້ອຍຂອງຢາເສບຕິດຄືການອອກລິດກັບສະໝອງໂດຍກົງເນາະ. ຢາເສບຕິດທຸກປະເພດອອກລິດກັບສະໝອງໂດຍກົງເປັນຫຼັກເນາະ, ເຮັດໃຫ້ສະພາບຈິດມັນບໍ່ຄືເກົ່າ, ມັນບໍ່ປົກກະຕິ, ເຮັດໃຫ້ຟິນ, ເຮັດໃຫ້ຮູ້ສຶກດີຂຶ້ນມາ, ທັງໆທີ່ມັນເປັນຢາກ່ອມປະສາດເນາະ. ໂຕນີ້ເວລາມັນອອກລິດກັບສະໝອງ, ເວລາມັນເກີດຜົນກະທົບ, ມັນກໍຈະເກີດຜົນກະທົບກັບສະໝອງເນາະ ເປັນອັນດັບຕົ້ນໆຢູ່ແລ້ວເນາະ, ທັງໄລຍະສັ້ນ ໄລຍະຍາວ. ໄລຍະສັ້ນກໍອາດຈະເຮັດໃຫ້ຄວບຄຸມຕົວເອງບໍ່ໄດ້ເນາະ, ຄຸ້ມຄັ່ງ ຟິນ ຫຼືວ່າແບບເມີ້ລອຍວ່າຊີ້. ອັນນີ້ຄືຜົນກະທົບທີ່ວ່າເກີດຂຶ້ນໄລຍະສັ້ນ, ແຕ່ວ່າຜົນກະທົບທີ່ວ່າເກີດຂຶ້ນໃນໄລຍະຍາວ ແນ່ນອນກໍຄືເລື່ອງຂອງການເສຍສະຕິ, ຄວບຄຸມຕົນເອງບໍ່ໄດ້, ຄວບຄຸມອາລົມບໍ່ໄດ້ເນາະ ແລະກະພຶດຕິກຳບໍ່ຄືເກົ່າ, ປ່ຽນແປງໄປເນາະ, ເສຍຜູ້ເສຍຄົນ. ອັນນີ້ຄືຜົນທີ່ວ່າມັນຈະເກີດຂຶ້ນຢ່າງແນ່ນອນ ຖ້າວ່າເສບຢາເສບຕິດຕໍ່ເນື່ອງ ແລະກະຊຳເຮື້ອເນາະ ເປັນຢ່າງແນ່ນອນເນາະ. ຕອນນີ້ມີຫຼາຍຄອບຄົວທີ່ວ່າໄດ້ສູນເສຍລູກໄປແລ້ວ ທັງໆທີ່ຍັງມີຊີວິດ ແລະກະບໍ່ເສຍ ຂໍອະໄພ ທັງທີ່ເສຍຊີວິດໄປແລ້ວ ແລະກະບໍ່ເສຍຊີວິດເນາະ. ຫຼາຍຄອບຄົວນີ້ເສຍລູກໄປແລ້ວເນາະ, ບາງຄົນນີ້ເສຍແບບເສຍຊີວິດໄປ, ແຕ່ວ່າບາງຄົນນີ້ແບບຕາຍທັງເປັນເນາະ. ສ່ວນທີ່ວ່າເສຍຊີວິດຈາກຢາເສບຕິດເນາະ ກໍຄືເສຍແລ້ວກໍເສຍໄປ, ເສຍໃຈເທື່ອດຽວຈົບເນາະ. ອັນນີ້ຄືສ່ວນທີ່ແບບຜົນກະທົບມັນແບບໜັກໆ ກໍຄືເຖິງຂັ້ນເສຍຊີວິດ ຊັອກໄປຊີ້ເນາະ. ຄືພວກກິນຄໍລາເຈນແລ້ວຊັອກ, ບາງຄົນກໍໄປໂຮງໝໍທັນ, ບາງຄົນກໍໄປໂຮງໝໍບໍ່ທັນ, ເສຍຊີວິດ. ອັນນີ້ຄືຄອບຄົວເສຍໃຈຢ່າງແນ່ນອນ, ແຕ່ມັນເສຍໃຈຄັ້ງດຽວແລ້ວກໍຈົບ, ເສຍຊີວິດໄປແລ້ວກໍແລ້ວເນາະ. ແຕ່ອີກກໍລະນີໜຶ່ງກໍຄືສ່ວນທີ່ຕາຍທັງເປັນ ກໍຄືລູກຕິດຢາເສບຕິດ, ເປັນບ້າເສຍຈິດ ແລ້ວກໍຄວບຄຸມຕົນເອງບໍ່ໄດ້, ແຖມຍັງເປັນພາລະໃຫ້ກັບຄອບຄົວ. ຕອນມີເຫື່ອມີແຮງພາກັນໄປເສບຢາເນາະ, ເຂົ້າວົງຕີ ສັງສັນຊຸມແຊວກັນຕະຫຼອດ, ບໍ່ສົນໃຈນຳພໍ່ນຳແມ່. ແຕ່ວັນໜຶ່ງເນາະ ຢາມັນອອກລິດເນາະ, ເປັນຄົນເສຍຈິດ, ເປັນຄົນທີ່ຄວບຄຸມຕົນເອງບໍ່ໄດ້, ຄວບຄຸມອາລົມບໍ່ໄດ້ເນາະ, ເປັນບ້າເປັນໃບ້ໄປເນາະ, ເສຍຜູ້ເສຍຄົນ. ອັນນີ້ຄືຜູ້ທີ່ຕາຍທັງເປັນ, ບໍ່ແມ່ນຜູ້ຕິດຢາເນາະ, ແຕ່ວ່າຜູ້ທີ່ຕາຍທັງເປັນກໍຄືຜູ້ທີ່ເປັນພໍ່ແມ່, ຜູ້ທີ່ວ່າເປັນຫົວໜ້າຄອບຄົວ ຂໍອະໄພ ກໍຄືສູນເສຍລູກໄປ ທັງໆທີ່ລູກບໍ່ໄດ້ຕາຍເນາະ, ລູກບໍ່ໄດ້ເສຍຊີວິດ ແລະກະເຈັບໃຈທຸກຄັ້ງທີ່ເຫັນສະພາບລູກຂອງຕົນເອງຢູ່ໃນສະພາບທີ່ບໍ່ຄືຊາວບ້ານຊາວຊ່ອງເນາະ, ກໍຄືຕິດຢາງອມແງມເນາະ, ເສຍສຸຂະພາບຈິດເນາະ, ເປັນບ້າເປັນໃບ້ ເສຍຈິດ, ຄວບຄຸມຕົນເອງບໍ່ໄດ້. ທຸກຄັ້ງທີ່ເຫັນລູກຄົນອື່ນໄດ້ດີ ປຽບທຽບກັບລູກຕົນເອງ ເຈັບໃຈຕະຫຼອດເນາະ, ກິນແໜງແຂງໃຈ. ຖ້າມັນເປັນແລ້ວມັນຍາກທີ່ຈະປົວໃຫ້ມາປົກກະຕິ 100% ເປັນໄປໄດ້ຍາກຫຼາຍເນາະ. ຖ້າວ່າເຮົາຮູ້ໂຕວ່າ ສົມຄວນພໍແລ້ວ ຄົງກັບນີ້, ຖ້າຕອນມັນຍັງບໍ່ທັນໄດ້ເກີດບັນຫາກັບສະໝອງ ມັນກໍຍັງດີຢູ່, ມັນກໍຍັງທັນ. ແຕ່ຖ້າວ່າເຖິງຂັ້ນໄດ້ໄປບຳບັດແລ້ວ ມັນຍາກທີ່ຈະກັບມາ 100% ເນາະ. ພໍ່ແມ່ກໍກິນແໜງແຂງໃຈ ລ້ຽງລູກມາເກືອບຕາຍ ເພື່ອຊິໃຫຍ່ສ່ຳນັ້ນ, ສຸດທ້າຍມາໄປເສຍຍ້ອນຢາເສບຕິດ, ຍ້ອນວ່າເສບຢາບໍ່ພໍເທົ່າໃດປີເນາະ, ພໍ່ແມ່ລ້ຽງມາ 10 20 ປີ ບໍ່ເປັນຫຍັງເນາະ, ລ້ຽງມາຢ່າງດີ. ພໍລູກໄປເຂົ້າວົງການຢາເສບຕິດປີໜຶ່ງ 2 ປີ ປ່ຽນໄປຄົນລະຄົນເນາະ. ອັນນີ້ຄືຄວາມທຸ່ມເທຂອງພໍ່ແມ່ທີ່ລ້ຽງມານີ້ ມັນພັງໝົດເນາະ. ພໍ່ແມ່ນີ້ຕາຍທັງເປັນ ເວລາເຫັນລູກຕົນເອງ ແລະ ປຽບທຽບກັບລູກຄົນອື່ນ, ມາເບິ່ງລູກຕົວເອງເນາະ ຕິດຢາງອມແງມ, ຄວບຄຸມຕົວເອງກໍບໍ່ໄດ້, ເບິ່ງແຍງຕົວເອງກໍບໍ່ໄດ້, ໃນຂະນະທີ່ລູກຄົນອື່ນກ້າວໜ້າໃນເລື່ອງຂອງການຮຽນ, ການສຶກສາ, ໜ້າທີ່ການງານ. ອັນນີ້ພໍ່ແມ່ກິນແໜງແຂງໃຈ ແລະ ກໍຊ້ຳຕາຍທັງເປັນຕະຫຼອດເນາະ, ເພາະວ່າເຫັນສະພາບແບບນີ້ເນາະ. ແລະ ບັນຫາການຄວບຄຸມຈຳນວນຂອງຜູ້ຕິດຢາເສບຕິດ ທັງໜ້າເກົ່າໜ້າໃໝ່ ມັນເພີ່ມຂຶ້ນຕະຫຼອດໃນສັງຄົມບ້ານເຮົາເນາະ. ບໍ່ຕ້ອງວ່າຜູ້ນັ້ນຜູ້ນີ້ດອກ, ເບິ່ງທົ່ວໄປໃນສັງຄົມເຫັນງ່າຍເນາະ, ໃນໂຊຊຽວກໍມີຫຼາຍ. ເອົາແທ້ໆນະ, ຖ້າຈະຈັບກັນແທ້ໆນີ້ ປານນີ້ນະ ມັນບໍ່ມີຄຸກໃສ່ລະ ຢູ່ບ້ານເຮົາ ເລື່ອງບັນຫາຢາເສບຕິດ ເຮົາເຫັນກັນທົ່ວໜ້າ ວົງເຫຼົ້າວົງເບຍ ມີນ້ຳສີແດງຕັ້ງຢູ່ ສ່ວນໃຫຍ່ມັນກໍຈະເປັນຄໍລາເຈນ ກໍຄືພວກຜົງຢາເສບຕິດເນາະ ຢາເສບຕິດປະເພດຜົງທີ່ປະສົມກັບພວກຢາຊູກຳລັງ ເຄື່ອງດື່ມຊູກຳລັງໃນການກິນ ໃນການເສບເນາະ. ອັນນີ້ເປັນເລື່ອງປົກກະຕິທົ່ວໄປ ຢູ່ໃສກໍເຫັນເນາະ ວົງເຫຼົ້າວົງເບຍ ບໍ່ໄດ້ມີແຕ່ເຫຼົ້າແຕ່ເບຍ ມັນມີຢາເສບຕິດນຳ. ໃນປັດຈຸບັນເສບກັນແບບທົ່ວໜ້າເນາະ ເອົາແທ້ໆ ຖ້າວ່າຈະຈັບກັນນີ້ ໂອ້ຍ ຄຸກນີ້ບໍ່ມີໃສ່ໃນປັດຈຸບັນ ຈັບສະເພາະນ້ຳທ່ອມນີ້ກະບໍ່ມີຄຸກໃສ່ລະ ກໍຄືໄວລຸ້ນ 11 12 ປີເນາະ ໄວລຸ້ນຕົ້ນໆນີ້ນະ ສະເພາະແຕ່ນ້ຳທ່ອມນີ້ກໍຫຼາຍແລ້ວເນາະ ທີ່ວ່າເຫັນບໍ່ ເຈົ້າໜ້າທີ່ຕຳຫຼວດແຕ່ລະເມືອງ ແຕ່ລະເມືອງເຂົາເຈົ້າຈັບມາສຶກສາອົບຮົມ. ນ້ຳທ່ອມນີ້ເຂົາເຈົ້າຍັງບໍ່ຈັບເຂົ້າຄຸກ ສ່ວນໃຫຍ່ສຶກສາອົບຮົມ ແລ້ວກະໃຫ້ພໍ່ແມ່ມາປະກັນໂຕເອົາເນາະ ສ່ວນໃຫຍ່ກໍຈະເປັນລັກສະນະແບບນັ້ນ. ຄັນວ່າຈັບກັນແທ້ໆນີ້ ບໍ່ມີຄຸກໃສ່ແລ້ວໃນປັດຈຸບັນເນາະ ແລ້ວກະບໍ່ຢາກໃຫ້ເດັກນ້ອຍເສຍອະນາຄົດ ບາງທີເຂົາເຈົ້າຫຼົງຜິດຊື່ໆ ບາງຄົນນີ້ຖືກຕັກເຕືອນກັບໃຈແລ້ວກໍແລ້ວໄປເນາະ ເປັນຄົນດີຂອງສັງຄົມຕໍ່ໄປ. ແຕ່ວ່າບາງຄົນນີ້ໜັກກວ່າເນາະ ກິນກະທ່ອມແລ້ວມັນບໍ່ໜັກພໍ ມັນບໍ່ສະໃຈ ມັນບໍ່ຟິນວ່າຊັ້ນ ກໍໄປກິນຄໍລາເຈນ ບາງທີຊັອກໄປເລີຍກໍມີເນາະ. ບາງຄົນບໍ່ເຄີຍກິນເດ້ ແຕ່ວ່າຄັນຊິຝຶກງານນີ້ ຝຶກທີ່ກະທ່ອມກ່ອນ ແລ້ວກໍຈັ່ງຄ່ອຍກ້າວຂຶ້ນມາໃສ່ຄໍລາເຈນ ແລ້ວກໍກ້າວໄປຕົວອື່ນ. ອັນນີ້ສ່ວນຫຼາຍຈະເປັນສະເຕັບຂອງເຂົາເນາະ. ຄັນບວກໃສ່ພວກຄໍລາເຈນນີ້ ເອົາໄປລວມກັນຢູ່ເດີ່ນທາດຫຼວງກໍບໍ່ມີບ່ອນຢືນເນາະ ຄວາມວ່າມັນຫຼາຍ ຫຼາຍແທ້ຫຼາຍວ່າ. ເອົາພວກ ຈັບພວກນ້ຳທ່ອມກັບພວກຄໍລາເຈນນີ້ຫຼາຍ ເອົາໄປຢືນລຽນກັນຢູ່ທາດຫຼວງກໍບໍ່ມີບ່ອນຢືນດອກ ຄວາມວ່າມັນຫຼາຍເນາະ. ຍັງມີຢາເສບຕິດປະເພດອື່ນໆອີກນັບບໍ່ຖ້ວນເນາະ ຕົວຢ່າງຄືເຈົ້າໜ້າທີ່ຕຳຫຼວດແລະຈັບຢູ່ບໍ່ແກ້ວແຕ່ລະຄັ້ງນີ້ 10 ລ້ານເມັດ 19.5 ລ້ານເມັດເນາະ ແຕ່ລະເທື່ອນີ້ແມ່ນລະດັບນັ້ນ. ບໍ່ແປກເລີຍວ່າເປັນຫຍັງຢາເສບຕິດມັນກະຈາຍຫຼາຍໃນບ້ານເຮົາ ກໍຍ້ອນວ່າມັນມີແຫຼ່ງທີ່ມາທີ່ໃຫຍ່ໆເນາະ. ບັນຫາຢາເສບຕິດໃນບ້ານເຮົາຕອນນີ້ມັນຍາກຈະຄວບຄຸມເນາະ ມັນຍາກຍ້ອນວ່າມັນເສບກັນທົ່ວໜ້າເນາະ ເສບຮອດອັນໃນໂຊຊຽວແບບນີ້ ຖ່າຍລົງ ເສບຢາກໍຖ່າຍລົງເນາະ ກິນຄໍລາເຈນ ກິນຫຍັງກໍຖ່າຍລົງ ກໍບໍ່ເປັນຫຍັງເດ້ ເກີດການຮຽນແບບກັນເນາະ. ຢາເສບຕິດໃນບ້ານເຮົານີ້ມັນເຂົ້າເຖິງງ່າຍ ມີຂາຍຢູ່ທົ່ວໄປ ແລ້ວກະລາຄາຖືກ ຢາບ້າເມັດໜຶ່ງ 5000 ຄໍລາເຈນກະບາງພື້ນທີ່ກະສາມສີ່ແສນ ບາງພື້ນທີ່ກະເຈັດແປດແສນ ບາງພື້ນທີ່ກະລ້ານປາຍ ມັນແລ້ວແຕ່ວ່າບ່ອນໃດຫາງ່າຍ ບ່ອນໃດຫາງ່າຍກະລາຄາຈະຖືກ ບ່ອນໃດຫາຍາກໆ ເຂດນອກໆນີ້ກໍຈະແພງ ລ້ານໜຶ່ງລ້ານປາຍກໍມີຕໍ່ຊອງເນາະ. ສິ່ງທີ່ໜ້າເປັນຫ່ວງກໍຄືຜູ້ຕິດຢາເສບຕິດໜ້າໃໝ່ ກໍຄືອາຍຸນ້ອຍໆທັງນັ້ນ 12 13 ປີ ເລີ່ມຕົ້ນທີ່ການຕົ້ມກະທ່ອມກິນເນາະ. ການຕົ້ມກະທ່ອມຢູ່ບ້ານເຮົາກັບຢູ່ຕ່າງປະເທດບໍ່ຄືກັນ. ບ້ານເຮົານີ້ຈະປະສົມຫຼາຍຢ່າງ ກິນແລ້ວຢາກນອນ ບ້ານເຂົາກິນແລ້ວດີດປຶງປັງເນາະ ຂັບລົດກະຫູແຈ້ງຕາແຈ້ງ ເຮັດວຽກຕາກແດດໄດ້ດີ ແຕ່ບ້ານເຮົາກິນແລ້ວນອນ. ອັນນີ້ມັນຄືຢາເສບຕິດຂອງແທ້ເນາະ. ຄືກະທ່ອມນີ້ ຖ້າກິນໜ້ອຍນີ້ເປັນຢາ ແຕ່ກິນຫຼາຍແລ້ວກະໃຫ້ໂທດເຊັ່ນດຽວກັນເນາະ. ແຕ່ວ່າຢູ່ຕ່າງປະເທດນີ້ ເຂົາກິນກໍລະນີເຮັດວຽກຕາກແດດ ເຮັດວຽກກໍ່ສ້າງ ເຮັດວຽກໂຮງງານ ອົດຫຼັບອົດນອນວ່າຊີ້ ເຂົາກິນໃສ່. ແຕ່ວ່າບ້ານເຮົານີ້ຢູ່ທຳມະດາ ຊີວິດມັນດີຢູ່ແລ້ວ ກິນກະທ່ອມໃສ່ເພື່ອໃຫ້ຢາກນອນເນາະ ກິນແລ້ວກະນອນທັງມື້ທັງເວັນເນາະ. ອັນນີ້ຢາເສບຕິດມັນເຂົ້າເຖິງງ່າຍເນາະ. ສິ່ງທີ່ໜ້າຫ່ວງກໍຄືນີ້ແຫຼະ ອາຍຸຍັງນ້ອຍໆ 12 13 ປີ ກິນແລ້ວນ້ຳກະທ່ອມ. ຊຸມື້ນີ້ເຂົ້າເຖິງໄດ້ງ່າຍຍິ່ງກວ່າ ກໍຄືເຂົາຂາຍຈອກໜຶ່ງ 10 ພັນ ນ້ຳກະທ່ອມ. ຖ້າເຫັນເດັກນ້ອຍຈັບຈອກສະແຕນເລດຍ່າງໄປຍ່າງມາ ໃຫ້ຕີໄວ້ກ່ອນເລີຍວ່ານ້ຳກະທ່ອມເນາະ. ອັນນັ້ນແມ່ນເປັນກະແສຫຼັງໆມານີ້. ການແກ້ໄຂຢ່າງໜຶ່ງທີ່ໜ້າຈະໄດ້ຜົນດີ ຄືການປາບປາມຜູ້ທີ່ວ່າເຜີຍແຜ່ພຶດຕິກຳການເສບຢາ ຫຼືວ່າພຶດຕິກຳການກ່ຽວຂ້ອງກັບຢາເສບຕິດລົງໃນໂຊຊຽວ, ການເຜີຍແຜ່ ການໂຄສະນາຜ່ານສື່ອອນລາຍ. ຖ້າເຮົາປາບປາມໃນສ່ວນນີ້ກໍຈະຊ່ວຍໄດ້ໃນລະດັບໜຶ່ງເນາະ ເພາະວ່າການກິນກະທ່ອມນີ້ ເຂົາກໍຖ່າຍລົງໂຊກັນໃນສະຕໍຣີ ຈັບຈອກກະທ່ອມແລ້ວກໍຖ່າຍ ອັນນີ້ເທ່ເນາະ ໃນກຸ່ມໄວລຸ້ນຄືເທ່. ແລະຕໍ່ມາກໍຄືການກິນຄໍລາເຈນໂຊກັນເນາະ ກໍກິນແລ້ວກໍຖ່າຍລົງໄປ ປະສົມຄໍລາເຈນເນາະ ບໍ່ຕາຍບໍ່ເມືອ ບໍ່ຕາຍບໍ່ເມືອເນາະ. ໄປເບິ່ງໃນຕິກຕັອກເຫັນຫຼາຍເນາະ ຄືມັນເກີດການຮຽນແບບ ເກີດພຶດຕິກຳຮຽນແບບໃນກຸ່ມໄວລຸ້ນເນາະ ລຸ້ນອ້າຍລຸ້ນເອື້ອຍເປັນຜູ້ເຮັດເນາະ. ເດັກນ້ອຍຊຸມື້ນີ້ ເຂົາເຈົ້າເຫັນເກີດການຮຽນແບບ ບວກກັບວ່າຢາເສບຕິດນີ້ລາຄາຖືກ ເຂົ້າເຖິງໄດ້ງ່າຍ ເງິນໄປໂຮງຮຽນກໍຊື້ຢາເສບຕິດໄດ້ ຈຶ່ງເຮັດໃຫ້ມັນເຂົ້າເຖິງໄດ້ງ່າຍ. ແຕ່ຖ້າເຮົາແກ້ທີ່ຈຸດຄືລຸ້ນອ້າຍລຸ້ນເອື້ອຍ ບໍ່ໃຫ້ມີການໂຊລົງໃນໂຊຊຽວ ບໍ່ໃຫ້ລຸ້ນນ້ອງເຫັນ ມັນກໍຈະບໍ່ມີພຶດຕິກຳຮຽນແບບ ມັນກໍຈະຫຼຸດຜ່ອນໃນເລື່ອງຂອງຜູ້ຕິດຢາເສບຕິດໜ້າໃໝ່ທີ່ຈະເຂົ້າມາໃນວົງການໄດ້ຫຼາຍ. ຊຸມື້ນີ້ມັນເພີ່ມຂຶ້ນຫຼາຍຍ້ອນຫຍັງ? ມັນມີການໂຄສະນາເຜີຍແຜ່ຜ່ານສື່ອອນລາຍເນາະ ລຸ້ນອ້າຍລຸ້ນເອື້ອຍກໍເສບລົງມາເພື່ອເປັນການ PR ໃນການຂາຍຢາເສບຕິດຜ່ານສື່ອອນລາຍ ພວກຄໍລາເຈນ ພວກກະທ່ອມ ໂທຫາກັນປຸບ ແຊັດຫາກັນປຸບ ເຂົາເຈົ້າກໍມາສົ່ງ ມັນງ່າຍເນາະ. ບວກກັບວ່າພໍ່ແມ່ໃນປັດຈຸບັນນີ້ ພໍ່ແມ່ລຸ້ນເກົ່າ ຫົວອ່ອນ ໃຊ້ໂຊຊຽວບໍ່ເກັ່ງເນາະ ກໍຄືເປັນເລື່ອງຍາກທີ່ຈະຕິດຕາມກວດກາພຶດຕິກຳຂອງລູກເຕົ້າວ່າ ເຂົາເບິ່ງຫຍັງແດ່ ເຂົາເສບສື່ຫຍັງແດ່ ເຂົາຕິດແຊັດພົວພັນກັບໃຜແດ່ ລົມກັນເລື່ອງຫຍັງແດ່. ພໍ່ແມ່ຍຸກໃໝ່ນີ້ບໍ່ຄ່ອຍຢາກຮູ້ປານໃດດອກ ໃນບ້ານເຮົານະເນາະ ບໍ່ຄ່ອຍເກັ່ງໂຊຊຽວ ຕິດຕາມລູກເຕົ້າບໍ່ໄດ້ ກໍເລີຍບໍ່ຮູ້ເລີຍວ່າລູກເຕົ້າພົວພັນກັບໃຜແດ່ເນາະ. ອັນນີ້ສຳຄັນ. ແລະບັດນີ້ເຮົາມາເບິ່ງຜົນເສຍຫາຍທີ່ມັນເກີດຈາກການກະທຳຂອງຜູ້ຕິດຢາເສບຕິດໃຫ້ເຫັນອອກມາເລື້ອຍໆ. ຜ່ານສື່ອອນລາຍເນາະ ເຫດການຄວາມຮຸນແຮງທີ່ວ່າເກີດຂຶ້ນ ເຮົາຈະຍົກຕົວຢ່າງໃຫ້ເບິ່ງ. ໃນວັນທີ 15 ກຸມພາ ປີ 2025 ອັນນີ້ລູກຂ້າແມ່ເນາະ ລູກແທ້ໆ ຂ້າແມ່ແທ້ໆ ເສຍຊີວິດແທ້ໆ ທີ່ບ້ານວັງເປື່ອຍ ເມືອງເລົ່າງາມ ແຂວງສາລະວັນ. ອັນນີ້ລູກຕິດຢາເສບຕິດຄືກັນ ຕິດແບບເຮືອລັງ ເຄີຍບຳບັດແລ້ວ ອອກມາຂ້າແມ່ຕົວເອງເສຍຊີວິດຢູ່ທີ່ບ້ານວັງເປື່ອຍ ເມືອງເລົ່າງາມ ແຂວງສາລະວັນ. ແລະ ຕໍ່ມາບໍ່ນານ ນອກຈາກເດືອນກຸມພາມາທີ່ເດືອນພຶດສະພາ ກໍຄືໃນວັນທີ 14 ພຶດສະພາ ປີ 2025 ລູກເນາະ ລູກຊາຍພະຍາຍາມທີ່ຈະຂ້າພໍ່ກັບແມ່ເນາະ ລູກເປັນຜູ້ຕິດຢາ ພະຍາຍາມຂ້າພໍ່ກັບແມ່ ພໍ່ບາດເຈັບສາຫັດ ແມ່ເສຍຊີວິດຄາທີ່ ຍ້ອນຫຍັງ? ຖືກແທງ ເອົາມີດແທງ. ກໍລະນີທຳອິດນະ ເອົາໄມ້ຄ້ອນຟາດຫົວແມ່. ກໍລະນີທີສອງກໍຄືເອົາມີດແທງພໍ່ກັບແມ່ ພໍ່ລອດ ແມ່ເສຍຊີວິດຄາທີ່. ອັນນີ້ກໍເກີດຂຶ້ນທີ່ເມືອງເລົ່າງາມ ຂໍອະໄພ ເກີດຂຶ້ນທີ່ເມືອງວາປີເນາະ ເມືອງວາປີ ແຂວງສາລະວັນເຊັ່ນດຽວກັນ ບໍ່ໄດ້ໄກກັນປານໃດ. ສອງເຫດການນີ້ລັກສະນະຄ້າຍກັນ ເກີດທີ່ແຂວງດຽວກັນ ຕ່າງເມືອງເນາະ ລັກສະນະຜູ້ກໍ່ເຫດຄືຜູ້ຕິດຢາເສບຕິດຄືກັນເນາະ ກໍຄືທັງສອງຄົນນີ້ກໍ່ເຫດແບບນີ້ກໍຍ້ອນວ່າເກີດຄວາມຄຸ້ມຄັ່ງເນາະ ເພາະວ່າເປັນຜູ້ຕິດຢາເສບຕິດຊຳເຮື້ອ ຫຼືວ່າຕິດມາແບບເຮືອລັງເນາະ ແລະ ທີ່ສຳຄັນໄປກວ່ານັ້ນກໍຄືລູກທໍລະພີທັງສອງຄົນນີ້ເຄີຍໄປບຳບັດຢູ່ສູນບຳບັດນາໄຊ ແລ້ວກໍອອກມາກໍ່ເຫດຄືກັນ. ໄປບຳບັດຢູ່ນາໄຊ 2-3 ປີ ທັງສອງຄົນໄປບຳບັດບ່ອນດຽວກັນ ອອກມາທັງສອງຄົນຄືກັນ ຂ້າແມ່ຄືກັນທັງສອງຄົນ ແລ້ວກໍຢູ່ແຂວງດຽວກັນຕ່າງເມືອງ ຜູ້ໜຶ່ງຢູ່ເລົ່າງາມ ຜູ້ໜຶ່ງຢູ່ວາປີ ແຕ່ວ່າຜູ້ເສຍຊີວິດນີ້ແມ່ທັງສອງເລີຍ. ອັນນີ້ເປັນສິ່ງທີ່ບໍ່ໜ້າເກີດຂຶ້ນເນາະ ຜູ້ໃດກໍບໍ່ຢາກໃຫ້ເກີດຂຶ້ນດອກເນາະ. ຄອບຄົວໃດທີ່ວ່າມີຜູ້ເລີ່ມເສບຢາເນາະ ຫຼືວ່າຕິດຢາເສບຕິດໃນຄອບຄົວ ຄວນຕັກເຕືອນກັນຕັ້ງແຕ່ເນີ່ນໆເນາະ ບໍ່ຕ້ອງຖ້າໃຫ້ມັນຮຸນແຮງ ບໍ່ຕ້ອງຖ້າໃຫ້ມັນເກີດເຫດ. ຄັນມັນເກີດເຫດແລ້ວມັນບໍ່ທັນເນາະ. ຄັນຮູ້ວ່າລູກເຕົ້າ ໂດຍສະເພາະໄວໜຸ່ມເນາະ ຖ້າວ່າເຂົາເຂົ້າໃນວົງການ ເລີ່ມເຂົ້າໃນວົງການແລ້ວກະຂຽວເຕືອນກັນເນາະ ຂຽວຫາວິທີທາງແກ້. ຄັນເຮົາແກ້ໄດ້ແຕ່ຕົ້ນແລ້ວກໍແລ້ວໄປ ຄັນແກ້ບໍ່ໄດ້ແລ້ວກໍແລ້ວ ເອົາຍາກເນາະ. ກໍຄືຖ້າເປັນໄວໜຸ່ມເນາະ 10 ປາຍປີຕົ້ນໆ ຫຼືວ່າ 20 ປາຍປີຕົ້ນໆນີ້ ໃຫ້ຂຽວເນາະ ຂຽວຕັກເຕືອນກັນໃຫ້ອອກດ່ວນເນາະ ຕ້ອງແກ້ເດັດຂາດເນາະ. ແຕ່ຖ້າວ່າຄອບຄົວໃດເນາະ ມີຜູ້ຕິດເຊື້ອແບບ ຂໍອະໄພ ຜູ້ຕິດຢາແບບຊຳເຮື້ອ ກໍຄືແບບຕ້ອງໄດ້ປົວລະ ຕ້ອງເຂົ້າສູນບຳບັດລະ ວ່າຊັ້ນ ເຄີຍເຂົ້າມາແລ້ວ ແລ້ວບໍ່ດີວ່າຊີ້ເນາະ ຕັດສິນໃຈເດັດຂາດໄປເລີຍເນາະ ເພື່ອຄວາມປອດໄພຂອງຄົນໃນຄອບຄົວ. ຢ້ານມັນເປັນແບບສອງກໍລະນີຕົ້ນທີ່ເຮົາເລົ່າສູ່ຟັງຢູ່ສາລະວັນເນາະ ຢ້ານມັນເປັນແບບນັ້ນ. ຖ້າວ່າເຄີຍໄປປົວແລ້ວເອົາອອກມາແລ້ວເນາະ ມັນບໍ່ດີວ່າຊີ້ນະເນາະ ຍັງແບບຄຸມສະຕິບໍ່ໄດ້ເນາະ ຍັງເສຍຈິດຢູ່ວ່າຊີ້ນະ ຄວນນຳໄປປົວຢ່າງຈິງຈັງຢູ່ພະແນກຈິດຕະເວດ ຢູ່ໂຮງໝໍໃດກໍໄດ້ເນາະ. ຄັນວ່າພະແນກຈິດຕະເວດເອົາບໍ່ໄດ້ລະ ຕ້ອງໄປມອບໃຫ້ເຈົ້າໜ້າທີ່ລະ. ໂອເຄ ເຂົ້າສູນບຳບັດຕະຫຼອດຊີວິດເລີຍເນາະ ໄປສົ່ງເຂົ້າສົ່ງນ້ຳເອົາ ຈ່າຍໃຫ້ເພິ່ນ ແບບນັ້ນດີກວ່າເນາະ ດີກວ່າຊິເອົາມາໄວ້ຢູ່ເຮືອນ. ເຫັນບໍ່ ສອງກໍລະນີຢູ່ແຂວງສາລະວັນ ເອົາມາໄວ້ຢູ່ເຮືອນ ເປັນແນວໃດສຸດທ້າຍ? ສຸດທ້າຍຂ້າແມ່ໝົດສອງ. ເຄີຍເຂົ້າສູນບຳບັດແລ້ວ ປົວບໍ່ດີ ເອົາອອກມາແລ້ວຢູ່ເຮືອນເນາະ ມີບັນຫາກັນຕະຫຼອດ. ບາດນີ້ມື້ໜຶ່ງຮຸນແຮງເຖິງຂັ້ນຂ້າກັນເນາະ ເສຍຊີວິດທັງສອງ. ນີ້ແຫຼະຄືບັນຫາ. ສະນັ້ນເນາະ ຖ້າວ່າໄປປົວມາແລ້ວມັນບໍ່ດີເນາະ ຄັນວ່າດີທີ່ສຸດກໍໄປປົວຢູ່ພະແນກຈິດຕະເວດ ບໍ່ຕ້ອງໄປສູນບຳບັດດອກ ໄປພະແນກຈິດຕະເວດເລີຍເນາະ. ຄັນສົມມຸດວ່າເຊົາຢາແລ້ວ ແຕ່ວ່າສະໝອງບໍ່ດີຂຶ້ນ ໄປປົວຢູ່ພະແນກຈິດຕະເວດ. ແຕ່ຖ້າວ່າພະແນກຈິດຕະເວດບໍ່ດີແລ້ວ ມອບໃຫ້ຕຳຫຼວດເອົາໄປເລີຍ ໃຫ້ເຂົາເຈົ້າເຂົ້າສູນບຳບັດເລີຍເນາະ ແລ້ວກໍສົ່ງເຂົ້າສົ່ງນ້ຳ ຈ່າຍເງິນຈ່າຍຄຳໃຫ້ເພິ່ນເນາະ ໃນການເບິ່ງແຍງ. ອັນນີ້ດີກວ່າ ເພາະວ່າເວົ້າເລື່ອງຄວາມປອດໄພຂອງຄົນໃນຄອບຄົວ. ຄັນເອົາໄວ້ໃນເຮືອນໃນຊານ ຢູ່ຮ່ວມກັບຄົນອື່ນ ກໍບໍ່ຮູ້ວ່າຊິລຸກມາຂ້າຄົນອື່ນມື້ໃດຍາມໃດ. ບາງທີຫຼັບໆນອນໆຢູ່ກະມາຟາດຊະເນາະ ບໍ່ໄດ້ຕື່ນເລີຍ. ແບບນີ້ນະ ກໍຈະເຮັດໃຫ້ເກີດຄວາມສູນເສຍໃນຄອບຄົວ. ທາງທີ່ດີກໍຄືໄປຢູ່ໃນບ່ອນທີ່ເຂົາຄວນຢູ່ ເຖິງແມ່ນວ່າຈະເປັນລູກຮັກລູກແພງສ່ຳໃດກໍຕາມ ແຕ່ເຂົາບໍ່ໄດ້ຄິດແນວນັ້ນລະ. ເວລາເຂົາເສຍຈິດ ເວລາເຂົາຄວບຄຸມຕົວເອງບໍ່ໄດ້ ເຂົາບໍ່ຮູ້ດອກວ່າຜູ້ໃດເປັນພໍ່ ຜູ້ໃດເປັນແມ່. ຄັນຊັ້ນເຂົາຂ້າບໍ່ໄດ້ດອກເນາະ. ສະນັ້ນທາງທີ່ດີທີ່ສຸດເນາະ ຖ້າວ່າບໍ່ຢາກໃຫ້ເກີດຄວາມເສຍຫາຍ ມອບໃຫ້ເຈົ້າໜ້າທີ່ເອົາໄປເລີຍ ສົ່ງເຂົ້າສົ່ງນ້ຳເອົາ ແບບນີ້ດີກວ່າ ປອດໄພກວ່າເນາະ. ໄດ້ຈະໄດ້ເຮົາກໍປົວບໍ່ໄດ້ແລ້ວເດ້ ຄິດຮອດກໍໄປຢາມເອົາເນາະ ແບບນີ້ດີທີ່ສຸດເນາະ. ແລະ ບັດນີ້ເລື່ອງສະຖາບັນຄອບຄົວນີ້ ແນ່ນອນລະ ເປັນສິ່ງທີ່ສຳຄັນທີ່ສຸດໃນການບົ່ມສອນລູກເຕົ້າໃຫ້ໄປໃນທາງທີ່ດີ. ທາງທີ່ດີນະ ຖ້າພໍ່ແມ່ຢາກຈະສອນລູກເຕົ້ານີ້ ຕ້ອງເອົາພວກບັນຫາຢາເສບຕິດທີ່ວ່າມັນເກີດຂຶ້ນ ມາໃຫ້ລູກໄດ້ເຫັນວ່າ ນີ້ຜົນເສຍທີ່ມັນເກີດຈາກຢາເສບຕິດ ແລ້ວກໍໃຫ້ລູກບອກວ່າຜົນດີມັນມີຫຍັງແດ່. ເຮົາບອກໄປເລີຍວ່າຜົນເສຍຂອງຢາເສບຕິດມັນມີຫຍັງ ແລ້ວກໍເອົາເຫດການຕົວຢ່າງທີ່ມັນເກີດຂຶ້ນຈາກການເສບຢາເສບຕິດ ເນາະ ຜົນກະທົບຕ່າງໆ ເອົາມາໃຫ້ເຂົາເບິ່ງ ອັນນີ້ຄືຜົນເສຍ ແລ້ວກໍໃຫ້ລູກບອກວ່າຜົນດີມັນມີຫຍັງແດ່ຂອງການເສບຢາເສບຕິດ. ສ່ວນໃຫຍ່ເຂົາຕອບບໍ່ໄດ້ດອກ ຢ່າງເກັ່ງກໍຝິ່ນ ແລ້ວກໍກິນແລ້ວຮູ້ສຶກດີເທົ່ານັ້ນ. ມັນບໍ່ດີກັບຄົນອື່ນເລີຍ ດີກັບເຂົາເອງ ໃນຄວາມຄິດເຂົາ ແຕ່ຄວາມຈິງມັນບໍ່ໄດ້ດີເລີຍ. ເຖິງແມ່ນວ່າເຂົາວ່າ ກິນແລ້ວມັນດີກັບຄວາມຮູ້ສຶກເຂົາ ແຕ່ວ່າອັນນັ້ນມັນເປັນຄວາມຮູ້ສຶກຫຼອກໆເນາະ ແຕ່ຄວາມຈິງນີ້ມັນທຳລາຍມັນສະໝອງຂອງເຂົາເຈົ້າ ທຳລາຍສຸຂະພາບຈິດ ທຳລາຍສຸຂະພາບຮ່າງກາຍຂອງເຂົາເຈົ້າເນາະ ແຕ່ວ່າເຂົາບໍ່ຮູ້ດອກ. ສະນັ້ນຜູ້ໃຫຍ່ ຫຼືວ່າຄົນໃນຄອບຄົວ ຜູ້ປົກຄອງນີ້ເປັນຄົນທີ່ສຳຄັນທີ່ສຸດ ເປັນຄົນທີ່ວ່າມີບົດບາດທີ່ສຸດໃນການທີ່ຈະບົ່ມສອນລູກເຕົ້າໃຫ້ຫ່າງໄກຈາກຢາເສບຕິດເນາະ. ຄັນຄົນໃນຄອບຄົວເວົ້າບໍ່ໄດ້ນີ້ຍາກແລ້ວເນາະ ຕ້ອງມອບໃຫ້ອຳນາດການປົກຄອງ ເຈົ້າໜ້າທີ່ຕຳຫຼວດ ພາກສ່ວນທີ່ກ່ຽວຂ້ອງ ເອົາໄປສຶກສາອົບຮົມຕັ້ງແຕ່ຕົ້ນ ບໍ່ຕ້ອງຖ້າໃຫ້ເຂົາຕິດເນາະ. ຖ້າວ່າເຂົາພົວພັນແລ້ວ ເຮົາຕັກເຕືອນແລ້ວເຂົາບໍ່ເຊົາບໍ່ຢາເນາະ ມອບໃຫ້ເຈົ້າໜ້າທີ່ໄປເລີຍ ໃຫ້ເຂົາເຈົ້າເອົາໄປດັດສ້າງຕັ້ງແຕ່ເລີ່ມຕົ້ນເລີຍ. ແຕ່ຖ້າດັດສ້າງອອກມາບໍ່ແລ້ວນີ້ຍາກ ເອົາດັດສ້າງອອກມາແລ້ວ ຍັງບໍ່ເຊົານີ້ຍາກເນາະ. ສັງເກດເບິ່ງຫຼາຍຄົນຕິດຄຸກກີ່ຮອບກໍບໍ່ຢ້ານ ເຂົ້າຄຸກປັນໄປໜ້າເນາະ ເຂົາບໍ່ຢ້ານລະ. ຄືບາງຄົນນີ້ເຂົາເຈົ້າເສບຈົນສະໝອງເບລີແລ້ວ ຊິຢູ່ໃນຄຸກກໍບໍ່ຢ້ານ ເພາະວ່າໃນຄຸກກໍໝູ່ຫຼາຍອີກເນາະ ໝູ່ກໍໝູ່ປະເພດດຽວກັນອີກເນາະ ສະນັ້ນຍັງບໍ່ຢ້ານເນາະ. ອັນນີ້ຈຶ່ງວ່າສະຖາບັນຄອບຄົວນີ້ສຳຄັນທີ່ສຸດ ສຳຄັນຢ່າໃຫ້ເຂົາໄດ້ຕິດເນາະ ຄັນຕິດແລ້ວຍາກເນາະ. ການປ້ອງກັນຂັ້ນເລີ່ມຕົ້ນນີ້ ຖ້າເຂົາຍັງບໍ່ທັນຕິດນີ້ ເຮົາເວົ້າກັບລູກນີ້ອາດຈະຍາກ ແຕ່ຖ້າວ່າມັນຕິດແລ້ວນະ ມັນຍາກກວ່າເນາະ. ສະນັ້ນຕ້ອງເບິ່ງເນາະ ຕິດຕາມພຶດຕິກຳລູກເຕົ້າໃນຄອບຄົວເປັນສິ່ງທີ່ດີທີ່ສຸດເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າເນາະ ຫວັງວ່າທ່ານຈະໄດ້ຮັບສາລະດີໆຈາກລາຍການຂອງເຮົາເນາະ. ສຳລັບທ່ານທີ່ວ່າເບິ່ງແລ້ວຮູ້ສຶກຈັ່ງໃດກັບສິ່ງທີ່ວ່ານຳສະເໜີໄປເນາະ ລອງຝາກເບິ່ງພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງ ເລື່ອງຂອງການກິນດິບກິນແດງກໍດີ ການກິນແອລກໍຮໍຫຼາຍໆກໍດີ ບໍ່ວ່າຈະເປັນເຫຼົ້າ ບໍ່ວ່າຈະເປັນເບຍ ເຮົາຮູ້ນຳກັນຢູ່ແລ້ວເນາະວ່າແອລກໍຮໍນີ້ ໃນເຫຼົ້າໃນເບຍມັນມີແອລກໍຮໍ ລິດແອລກໍຮໍນີ້ນະ ມັນທຳລາຍເຊວຕັບຂອງເຮົາ ທຳລາຍຕໍ່ທຳລາຍ ທຳລາຍຕໍ່ທຳລາຍ. ຖ້າວ່າເຊວຕັບເຮົາມັນຟອກລິດແອລກໍຮໍບໍ່ໄດ້ເນາະ ເຊວຕັບເຮົາກໍຈະຕາຍ ເຊວຕັບເຮົາຕາຍແລ້ວເປັນແນວໃດ? ມັນກໍຈະເປັນກະດັນ ເປັນກະດັນແລ້ວມັນກໍຈະລຸກລາມຂຶ້ນ ລຸກລາມຂຶ້ນ ແລະສຸດທ້າຍເປັນຫຍັງ? ເປັນພະຍາດຕັບແຂງເນາະ ລິດແອລກໍຮໍນີ້. ສັງເກດເບິ່ງຕັບເຮົານີ້ມັນເປັນເນື້ອທີ່ນິ້ມໆເນາະ ມັນບໍ່ໄດ້ແຂງແຮງ ບໍ່ໄດ້ຫຍັງໃດ. ຖ້າຖືກແອລກໍຮໍ ສົມມຸດວ່າເອົາຕັບມາແລ້ວເອົາແອລກໍຮໍຖອກໃສ່ລອງເບິ່ງນີ້ ມັນຫົດເລີຍເນາະ. ເອົາເຫຼົ້າຫົດໃສ່ແອລກໍຮໍ ເອົາເຫຼົ້າຫົດໃສ່ຕັບງົວຕັບຄວາຍກໍໄດ້ ສັງເກດເບິ່ງມັນຫົດ ແລະຕັບເຮົາກໍບໍ່ຕ່າງຫຍັງກັນເນາະ. ອັນນີ້ແຫຼະເປັນສາເຫດຂອງການທີ່ເຮັດໃຫ້ຕັບເຮົາແຂງເນາະ ອັນນີ້ຄືສາເຫດຫຼັກໆທີ່ເຮັດໃຫ້ຕັບເຮົາແຂງ. ສະນັ້ນເນາະ ຖ້າທ່ານໃດບໍ່ຢາກເປັນພະຍາດຕັບ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ ອັນນີ້ແກ້ເມົາຄ້າງໄດ້ດີ. ແລ້ວກໍຂໍຝາກເນາະ ສຳລັບຄົນລາວໃນປັດຈຸບັນ ເງິນກີບເຮົາຍັງອ່ອນຄ່າຢູ່ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລ້ວກໍຢ່າລືມສົ່ງເສີມສິນຄ້າທີ່ວ່າເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.